ມື້ນີ້ຈະສຳພາດໃຫ້ເປັນວິດີໂອເນີ ມື້ນີ້ນະ ສຳພາດເລື່ອງການກິນຢາມະຫັດສະຈັນເນາະ. ອັນນີ້ເຈົ້າຂອງຜູ້ຂາຍຢາ ຈະມາຂໍສຳພາດລູກຄ້າຢູ່ບ້ານສາງເລັງ 6 ເມືອງວຽງໄຊ ແຂວງຫົວພັນເນາະ. ລູກຄ້າເພິ່ນກິນຢາເຮົາ. ອ້າວ ຈະຂໍສຳພາດຕົວຈິງເລີຍເນາະ. ສະບາຍດີພໍ່. ເຈົ້າ ສະບາຍດີ. ອີ່ພໍ່ກິນຢາໂຕນີ້ ແຕ່ກີ້ພໍ່ເຈັບເປັນພະຍາດຫຍັງແດ່ເນາະ ຈັ່ງໄດ້ໃຊ້ຢາໂຕນີ້ເນາະ? ເປັນພະຍາດກະເພາະ ໜຶ່ງ ລຳໄສ້ ໜຶ່ງ ພະຍາດກະເພາະເນາະ ສອງມາ ລຳໄສ້ ສອງ ເບົາຫວານ ເບົາຫວານ ສາມມາ ສາມ ທາດນ້ຳຕານຂຶ້ນຫຼາຍ. ອໍ ສອງພະຍາດວ່າ ແລ້ວກໍມາເຈັບເສັ້ນນີ້ ສາມມາເຈັບເສັ້ນ ແລ້ວກໍມາກິນຢານີ້ ເທື່ອນີ້ກໍແມ່ນວ່າ ມັນເຫີຍໄປແລ້ວ ເບົາຫວານນີ້ກໍດີ ກະເພາະລຳໄສ້ນີ້ກໍຖືວ່າແຂນຖ່າຍສະດວກ ແລ້ວກໍກິນເຂົ້າໄດ້ດີ ແລ້ວອອກແຮງງານກໍໄດ້ດີ ເຮັດວຽກເຮັດງານນີ້ນະ ກໍບໍ່ອິດບໍ່ເມື່ອຍປານໃດ. ດຽວນີ້ຖືວ່າສະບາຍແລ້ວ ມັນກໍໄຄແຂນແລ້ວ ດຽວນີ້ນະ ດີໄປຫຼາຍແລ້ວ. ໄຂມັນເດ ເປັນຈັ່ງໃດ ພໍ່? ໄຂມັນກໍເຫີຍໄປແລ້ວ ແຕ່ກີ້ກໍມີໄຂມັນແດ່. ໄຂມັນຢູ່ໃສແຕ່ກີ້? ມັນກວດຢູ່ຊຳເໜືອນີ້ ມັນໄຂມັນຢູ່ນຳອັນນ່າ ຕັບນີ້. ໂອ້ ຕັບອ່ອນ ຕັບກໍຈະອ່ອນເພຍແຫຼະເນາະ ຢູ່ນຳຕັບເນາະ. ມັນ ດຽວນີ້ກໍມັນເຫີຍໄປແລ້ວ. ຕັບຢູ່ຫົວໃຈເດ້ ໄຂມັນ ຫົວໃຈເດ້. ອໍ ໄຂມັນຫົວໃຈເດ້ ຕັບກໍມີ ອັນນີ້ແຕ່ກີ້ນະ. ຕອນນີ້ບໍ່ມີເນາະ. ດຽວນີ້ມັນເຫີຍແລ້ວ ດຽວນີ້ຫາຍໄປແລ້ວ ດີແລ້ວ. ອໍ ຕອນນີ້ຍັງຄ້າງຄາແຕ່ເຈັບເສັ້ນເນາະ. ເຈັບເສັ້ນຂານີ້ ດຽວນີ້ນະ ເຈັບເສັ້ນ. ໂອ້ ຕ້ອງໃຊ້ເວລາເນາະ. ຕອນນີ້ກິນໄດ້ຈັກເດືອນລະນີ້? ດຽວນີ້ກິນມາໄດ້ 4 ເດືອນ 5 ເດືອນນີ້ບໍ່ແລ້ວບໍ່ ດຽວນີ້ນະ ກິນເໝິດເກົ້າກ່ອງແລ້ວ. ເໝິດເກົ້າກ່ອງເນາະ. ອໍ ດຽວນີ້ຊື້ຕື່ມ ເອົາຕື່ມສອງກ່ອງນີ້ເປັນ 11 ກ່ອງ. ຢາມະຫັດສະຈັນເນາະ ນີ້ເນາະ ສະໝຸນໄພ ຢາມະຫັດສະຈັນ. ມາກິນນີ້ຊື່ກໍຊິດີແລ້ວບໍ່? ອັນດີກໍກິນຕໍ່ມື້ຂອງມັນ ຍັງເຈັບເສັ້ນເນາະ ຍັງດີ ຍັງເຈັບເສັ້ນຢູ່ ເຈັບເສັ້ນນີ້ຕ້ອງໄດ້ໃຊ້ເວລາເນາະ. ໃຊ້ເວລາດົນ ມັນຊິດີ. ເຈົ້າຮູ້ສຶກດີໃຈບໍ່? ດຽວນີ້ກໍ ໂອ້ ຂ້ອຍວ່າດີໃຈຫຼາຍແລ້ວ ບັດນີ້ ຄວາມດີໃຈ ມັນກໍພໍໄປວຽກໄປງານໄດ້ອັນນີ້ ດຽວນີ້ ມັນແຕ່ກີ້ຈະ ໂອ້ ໄປເລີກໍໄປບໍ່ໄດ້ ກິນເລີກໍກິນບໍ່ໄດ້ ມັນເກີທ້ອງ ມັນເບັງທ້ອງ ມັນໄປບໍ່ໄດ້ ເຮັດບໍ່ໄດ້ ກົ້ມບໍ່ໄດ້ ໜິງບໍ່ໄດ້ ມັນຢູ່ແຕ່ບ່ອນເກົ່າ ນີ້ ຂອງກິນກໍໄດ້ເລືອກກິນ. ອໍ ດຽວນີ້ເຊິ່ງມັນຍັງໄດ້ເລືອກແລ້ວ ດຽວນີ້. ອໍ ດີຫຼາຍແລ້ວເນາະ. ດີຫຼາຍແລ້ວ. ບັດນີ້ ອັນ ໄປໂຮງໝໍບ່ອນນັ້ນບ່ອນນີ້ ໄປທີ່ເລີມາໄດ້ແຫຼະ? ໂອ້ ໄປໂຮງໝໍນີ້ກໍໄປຮອດກະວຽງ ໂຮງໝໍ 103 ໂຮງໝໍ 150 ຕຽງກໍໄປມາແລ້ວ. ແລ້ວຢູ່ຊຳເໜືອນີ້ກໍແມ່ຄລີນິກເຂົານັ້ນ ດັອກເຕີເຂົານັ້ນໄປດູລະ ຢູ່ຊຳເໜືອເຈັດແປດບ່ອນ ກັບໂຮງໝໍກໍໄປສອງສາມເທື່ອແລ້ວ ຍັງບໍ່ແຄນ. ຈະມາກິນຢານີ້ຊື່ ຈັ່ງວ່າດີລະ ບັດນີ້ຈັ່ງແຄນລະ. ອໍ ຄືວ່າດີແຄນເນາະ. ໝົດເງິນຫຼາຍແລ້ວບໍ່ ໄປປິ່ນໄປປົວນີ້? ໝົດຫຼາຍແລ້ວເດ້ ເຂົ້າ 7-8 ລ້ານພຸ້ນແລ້ວລະ ດຽວນີ້. ອໍ ຢາກຝາກແນວໃດກັບອັນຄົນເຈັບເປັນພະຍາດນີ້ນະ? ຢາອັນນີ້ມັນກໍຕ່າງ ກິນໄປແລ້ວມັນກໍໄຄກໍແຄນໄປ ຢາອື່ນກິນແຄນນຳມື້ນີ້ ແຄນນຳອາທິດນີ້ ແລ້ວກໍເຈັບຄືເກົ່າ ມາແລ້ວມາກິນຢານີ້ເຊີ ກໍແມ່ນແຄນແລ້ວບາດນີ້ ແລ້ວກໍບົນຍັງຕົງມາເນື້ອແລ້ວ ແລ້ວກໍຊິດີໄປເລື້ອຍອໍ ແນວມັນຍັງກິນຕໍ່ຢູ່. ແມ່ນຍັງກິນຕໍ່ເນາະ ຍັງປົວເສັ້ນຕໍ່ເນາະ. ຍັງປົວເສັ້ນ ຕໍ່ ລະບົບເສັ້ນປະສາດນີ້ດົນເນາະ. ເຈັບເສັ້ນປະສາດນີ້ແຫຼະ ແຮງແຕ່ນະ ຈົນດີຊະ ອັນເສັ້ນປະສາດນີ້ກໍຖືວ່າດີແລ້ວບາດນີ້. ແມ່ນກິນສະໝຸນໄພເຮົານີ້ດີຫຼາຍເນາະ. ຖ້າວ່າທ່ານໃດເຈັບເປັນນີ້ກໍຢາກໃຫ້ລອງເບິ່ງເນາະ. ຕໍ່ໜ້ານີ້ໄປເຮັດອັນເຈັບເປັນນີ້ກໍຊິບອກເຂົາກິນລອງເບິ່ງ ໂຄສະນາໄປ ເບິ່ງນະ ກິນກິເດີ ຢາກໃຫ້ເຂົາລອງໄປນັ້ນແຫຼະ. ເພາະເລີຍປົວເມື່ອຍເນາະ. ເມື່ອຍໄປໂຮງໝໍມາແລ້ວຢາກໃຫ້ລອງອັນນີ້ແຫຼະເນາະ. ໄປໂຮງໝໍເມື່ອຍແລ້ວກໍມາລອງນີ້ເບິ່ງ. ແຕ່ກີ້ໄປວຽງໄດ້ໄປສ່ອງໄຟບໍ່? ໄປສ່ອງໄຟ ໄປວຽງກໍໄປສ່ອງໄຟ. ອໍ ໂອ້ ສ່ອງເທື່ອກວດເລືອດກວດຫຍັງກໍຈັກຂອງຄິດເທື່ອແລ້ວນະ. ມາກໍພໍແຕ່ບັນເທົາເນາະ. ຍາມນີ້ເສັດວ່າມັນກິນສະໝຸນໄພເຊື່ອແລ້ວກໍແມ່ນໄຄແລ້ວບາດນີ້. ຢາໂຕນີ້ເອີ້ນຊື່ວ່າຢາຫຍັງວະ? ຢານີ້ຢາຫັດສະຈັນສະໝຸນໄພຕິ ອັນນີ້ ຢາມະຫັດສະຈັນເນາະ. ເຈົ້າ ເຈົ້າ ຂອບໃຈຫຼາຍເດີ ຂອບໃຈຫຼາຍເຮີ້ຍ ໂຊກດີເຮີ້ຍ ຢູ່ດີມີແຮງ. ມາຊ່ວຍປິ່ນຊ່ວຍປົວດີດອກມັນ. ຢູ່ບ້ານສາງເລັ່ງຫົກເນາະ. ຂອບໃຈເດີ ຜູ້ໃດເບິ່ງຄລິບໂຕນີ້ນະ.